ຮາໂລ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາບອກສູດວິທີເຮັດຍຳສະຫຼັດແບບລາວໆກິນເອງ. ເຮົາໄປເບິ່ງເຄື່ອງປະກອບວ່າມີຫຍັງແດ່. ຫຼັກໆ ແມ່ບ້ານຈະໃຊ້ໝູບົດໜຶ່ງຖ້ວຍ ແລ້ວກະໄຂ່ຕົ້ມຫົກໜ່ວຍ, ໝາກຖົ່ວດິນຂົ້ວ, ແລ້ວອັນນີ້ກໍຈະເປັນນ້ຳຕານປີບ ຫຼືວ່ານ້ຳຕານອ້ອຍ, ກະທຽມບົດ, ໝາກຖົ່ວດິນ ແລ້ວກໍນ້ຳມະຂາມປຽກ, ໝາກນາວ, ນ້ຳມັນພືດ, ນ້ຳປາ, ເກືອ ແລ້ວກໍຈະມີຜົງຂະນໍ. ເຄື່ອງປຸງທັງໝົດກໍຈະປະມານນີ້. ກ່ອນອື່ນແມ່ບ້ານກໍຈະເອົາໝູນີ້ໄປຂົ້ວ ເຮັດແບບລາວໆເຮົາຫັ້ນນາ. ຕັ້ງໝໍ້ຂ້າງ ແລ້ວກະເປີດໄຟໃຫ້ຮ້ອນ ໃສ່ນ້ຳມັນ, ແມ່ບ້ານໃສ່ນ້ຳມັນໝາກກອກ ແລ້ວກະກະທຽມ, ກະທຽມບົດແບບຫຍາບໆຫັ້ນນະ. ເຮົາຈະມາຈຽວ ຫຼືວ່າມາຂົ້ວໃຫ້ມັນອອກເປັນສີເຫຼືອງທອງ ໃຫ້ມັນຫອມ. ຫຼັງຈາກທີ່ຂົ້ວມາໄດ້ປະມານໜຶ່ງ ມັນກໍຈະເປັນສີເຫຼືອງທອງແບບນີ້ ແລ້ວເຮົາກໍຈະເອົາໝູບົດນີ້ລົງໃສ່. ໝູບົດນີ້ 250 ກຣາມ ກະຖ້ວຍໜຶ່ງ. ລາຍລະອຽດແມ່ບ້ານຈະຂຽນໄວ້ເທິງຄລິບຄືເກົ່າເດີພີ່ນ້ອງ. ແລ້ວກໍເກືອ, ຂ້ອຍກໍກິນເກືອສີພິງ ຫຼືວ່າເກືອສີບົວນີ້, ຜົງຂະນໍ. ອັນນີ້ກໍຈະເປັນນ້ຳຕານປີບ ຫຼືວ່ານ້ຳຕານອ້ອຍ ປະມານສອງບ່ວງຕັກກິນ. ແລ້ວຫຼັງຈາກນັ້ນເຮົາກໍໃສ່ພິກໄທເພື່ອຄວາມຫອມ. ເຮົາກໍຈະຂົ້ວໄປໃຫ້ມັນສຸກ ຈົນໃຫ້ມັນສຸກພຸ້ນລະ. ຄັນຖ້າວ່າຜູ້ໃດບໍ່ກິນໝູ ເຮົາສາມາດໃຊ້ໄກ່ແທນໄດ້ເດີ, ໃຊ້ໄກ່ ຫຼືວ່າໃຊ້ຊີ້ນງົວແທນໄດ້. ຫຼັງຈາກນັ້ນກໍຈະເອົາໄຂ່, ເອົາມອນໄຂ່ນີ້ນະ, ໄຂ່ສີເຫຼືອງນີ້ ຫົກໜ່ວຍ, ເອົາແຕ່ມອນມັນເດີ. ເອົາແຕ່ໃນສີເຫຼືອງຫັ້ນນີ້, ເຮົາກໍຈະມາຂົ້ວປົນກັບຊີ້ນໝູນີ້. ສູດຂອງແມ່ບ້ານນີ້ລົດຊາດອອກມາແບບວ່າຈະສົ້ມຫວານ. ຂ້ອຍຈະໃສ່ນ້ຳມະຂາມປຽກນີ້ນະ ຫຼາຍກ່ອນນ້ຳໝາກນາວ. ຫຼັງຈາກນັ້ນເຮົາກໍມາປຸງລົດຊາດຕາມໃຈວ່າເຮົາມັກລົດຊາດແບບໃດ, ແລ້ວກໍໃສ່ນ້ຳອີກໜ້ອຍໜຶ່ງ, ໃສ່ນ້ຳທຳມະດາ. ຍຳສະຫຼັດແບບລາວໆເຮົານີ້ມັນກະຂຶ້ນກັບຜູ້ມັກເນາະ ວ່າພວກເຈົ້າມັກລົດຊາດແບບໃດ, ແຕ່ວ່າສູດຂອງແມ່ບ້ານນີ້ຈະອອກແບບວ່າຫວານ ແລ້ວກະສົ້ມ, ຫວານໜ້ອຍໜຶ່ງ ແລ້ວຈະມີລົດສົ້ມຫຼາຍກວ່າລົດຫວານວ່າຊັ້ນຊະ, ສົ້ມຫວານນົວວ່າຊັ້ນ. ຫຼັງຈາກນັ້ນເຮົາກໍຂົ້ວໄປໃຫ້ມັນສຸກ ແລ້ວກໍຈະປິດໄຟ ແລ້ວກໍຈະໄປພັກໄວ້ໃຫ້ມັນເຢັນ. ຂັ້ນຕອນສຸດທ້າຍແມ່ບ້ານຈະບີບໝາກນາວໃສ່ໜ່ວຍໜຶ່ງ, ຫຼັງຈາກນັ້ນກໍປິດໄຟ ເອົາໄປພັກໄວ້ໃຫ້ມັນເຢັນ. ບໍ່ໄດ້ຍາກໄດ້ຊາໄດ້ ຍຳສະຫຼັດແບບບ້ານເຮົານະ ງ່າຍໆ ພີ່ນ້ອງເອີຍ, ແຕ່ອອກມາ ລົດຊາດອອກມາຮັບຮອງວ່າແຊບເດ້. ຫຼັງຈາກນັ້ນເຮົາກໍຊີມເອົາວ່າລົດຊາດເຮົາມັກແບບໃດແບບໃດ. ອັນນີ້ຈະເປັນສ່ວນນ້ຳສະຫຼັດເນາະ, ຈະເອົາໄປພັກໄວ້ໃຫ້ມັນເຢັນ ແລ້ວກໍມາເບິ່ງກັນອີກເນາະ. ຂັ້ນຕອນຕໍ່ມາ ແມ່ບ້ານໃສ່ຜັກສະຫຼັດສອງຫົວ, ຫົວໃຫຍ່ເຕີບ ແລ້ວເຮົາກໍມາຈີກປະມານ, ເຮົາກໍຈະບໍ່ເຮັດໃຫ້ມຸ່ນປານໃດຫັ້ນນະ ແບບນີ້. ແລ້ວອັນນີ້ກໍຈະເປັນເຄື່ອງປະກອບ, ກໍຈະມີໃບຫົວຜັກທຽມ, ໃບຜັກທຽມຈາກສວນຫຼັງບ້ານຂອງແມ່ບ້ານເອງ, ແລ້ວກໍຈະມີຫອມປ້ອມ, ຫອມປ້ອມນີ້ກໍພວມຫຼາຍ ຫອມໆ, ແລ້ວກໍຈະມີໃບມິ້ນ ຫຼືວ່າຜັກຫອມລາບ, ໝາກແຕງ, ໝາກເລັ່ນນ້ອຍ, ຈະປະມານນີ້ແຫຼະ. ຄັນຖ້າວ່າພວກເຈົ້າມີຜັກຕັງໂອ ຫຼືວ່າມີຜັກນ້ຳກໍໃສ່ນຳໄດ້ເດີພີ່ນ້ອງ, ມັນກໍຈະເພີ່ມຄວາມແຊບຫັ້ນນະ. ຫຼືວ່າຈະໃສ່ມັນເຜົາອີ່ຫຍັງກໍແລ້ວແຕ່, ແລ້ວແຕ່ຄວາມມັກຫັ້ນລະ, ມີຜັກອັນໃດກໍໃສ່ອັນນັ້ນ. ແຕ່ວ່າລວມໆແລ້ວກໍເຄື່ອງປະກອບກໍຈະປະມານນີ້. ເດ ເຮົາກໍມາເອົາເຄື່ອງ, ຂ້ອຍຈະເຮັດສອງເທື່ອພີ່ນ້ອງ, ເພາະວ່າເຮົາກໍເຮັດຫຼາຍມັນກໍຈະກິນບໍ່ໝົດຫັ້ນນະ. ອັນນີ້ເຮົາເອົາເຄິ່ງໜຶ່ງ, ເຮົາແບ່ງເຄິ່ງໜຶ່ງ, ຫຼັງຈາກນັ້ນເຮົາກໍໄວ້ເຮັດກິນມື້ໃໝ່ໄດ້. ສ່ວນນ້ຳສະຫຼັດກໍຄືກັນ, ເຮົາກໍຈະໃສ່ພໍປະມານ, ແລ້ວຫຼັງຈາກນັ້ນເຮົາກໍສາມາດເອົາໃສ່ກັບໄວ້ໃນຕູ້ເຢັນໄວ້ກິນເປັນອາທິດໄດ້ວ່າຊັ້ນຊະ. ຫຼັງຈາກນັ້ນກໍຈະໃສ່ໄຂ່ນີ້ນະ, ໃສ່ໄຂ່ຂາວນີ້ລົງໄປ. ແລ້ວຂັ້ນຕອນຕໍ່ມາກໍຈະມີໝາກຖົ່ວດິນບົດນີ້ ແມ່ບ້ານຈະທຸບເປັນຫຍາບໆ, ເຮົາຈະບໍ່ໃສ່ນ້ຳຊອດຫັ້ນເດີ, ເຮົາຈະໂຮຍຕ່າງຫາກ, ເຮົາຈະໂຮຍໜ້າຕ່າງຫາກຫັ້ນນະ. ກໍແບບນີ້ແຫຼະ ງ່າຍໆ ບໍ່ໄດ້ຍາກໄດ້ຊາ. ຫຼັງຈາກນັ້ນເຮົາກໍເອົາຕັກຊອດນີ້ໃສ່, ຕັກນ້ຳສະຫຼັດນີ້ໃສ່. ຄືແມ່ບ້ານເວົ້າມາຫັ້ນແຫຼະ ຈະໃສ່ເຄິ່ງໜຶ່ງກ່ອນ, ຫຼັງຈາກນັ້ນເຮົາກໍເອົາໄວ້ມື້ໜ້າໄດ້ ໄວ້ກິນມື້ໜ້າໄດ້ວ່າຊັ້ນຊະ. ເດ ແລ້ວເຮົາກໍຈະມາຄົນ, ຄົນເຮົາພຽງແຕ່ຊາວໆຊື່ເດີພີ່ນ້ອງ, ເຮົາຈະບໍ່ຄົນແບບວ່າພິລຶກຫັ້ນນະ, ເພາະວ່າ ສະຫຼັດນີ້ມັນກໍຈະຍຸບ ຫຼືວ່າຈະຫຍອບໄວ. ສູດ ແລະ ປະລິມານຕ່າງໆ ແມ່ບ້ານຈະຂຽນໄວ້ເທິງຄລິບຄືເກົ່າ ແລ້ວກໍສູດຂອງແມ່ບ້ານນີ້ຮັບຮອງວ່າຈະພໍດີພີ່ນ້ອງເອີຍ. ແລ້ວລະເດ້ ບໍ່ໄດ້ຍາກໄດ້ຊາ ຍຳສະຫຼັດສູດບ້ານໆງ່າຍໆ. ບາດນີ້ກໍເອົາໄປຈັດໃສ່ຈານພ້ອມເສີບໄດ້. ເປັນຂອງກິນຫຼິ້ນ ຫຼືວ່າຂອງກິນກັບແກ້ມ ກິນໄດ້ທຸກມື້ວ່າຊັ້ນຊະ ຍຳສະຫຼັດນີ້ກໍໄດ້. ພີ່ນ້ອງລອງເອົາສູດຂອງແມ່ບ້ານນີ້ໄປເຮັດກິນເບິ່ງເດີ ຮັບຮອງວ່າແຊບ ແຖມຍັງດີຕໍ່ສຸຂະພາບອີກ ແລ້ວກໍເຄື່ອງປະກອບອາຫານກໍມີຕາມເຮືອນຄົວທົ່ວໄປ ຕາມສວນຄົວຫຼັງບ້ານໜ້າບ້ານເຮົາ ມີອັນໃດກໍຈັບມາໃສ່ອັນນັ້ນວ່າຊັ້ນຊະ. ຈະປະມານນີ້ພີ່ນ້ອງເອີຍ ໄປກ່ອນເດີ.